ໃນຂະນະທີ່ໄທກັບກຳປູເຈຍກຳລັງຊັດກັນຢ່າງເມົາມັນ, ຕ່າງຝ່າຍຕ່າງຍົກກຳລັງເຂົ້າຫ້ຳຫັນກັນ ເພື່ອຫວັງຊິງດິນແດນ, ລາວຂອງພວກເຮົາກໍມີການຈັບມືກັບພັນທະມິດ, ນັ້ນກໍຄືອ້າຍນ້ອງຣັດເຊຍ ທີ່ເຂົ້າມາຮ່ວມສະເຫຼີມສະຫຼອງວັນຊາດຕັ້ງແຕ່ວັນທີ 2 ທັນວາພຸ້ນ, ໄດ້ເຂົ້າຮ່ວມປະຊຸມກັນ ເພື່ອວາງແຜນຈະເສີມຂະຫຍາຍການພົວພັນ ແລະ ໃຫ້ກອງທັບລາວເຂັ້ມແຂງ ໃຫ້ທຽບທັນກັບປະເທດເພື່ອນບ້ານ, ເພື່ອເກີດເຫດຫຍັງຂຶ້ນມາໃນອະນາຄົດ, ເຮົາຈະໄດ້ປົກປ້ອງຕົນເອງຢ່າງທັນທີ. ສະບາຍດີ FC ແຟນຄລັບໝົດສູ່ຜູ້ສູ່ຄົນ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບເນາະ ລັດຖະມົນຕີກະຊວງປ້ອງກັນປະເທດລາວເຮົາເນາະ ໄດ້ເຂົ້າຮ່ວມປະຊຸມພົບປະຫາລືກັບຮອງລັດຖະມົນຕີກະຊວງປ້ອງກັນປະເທດຈາກປະເທດຣັດເຊຍ ເພື່ອນມິດສະຫາຍ. ຄັນຊິເວົ້າງ່າຍໆແລ້ວ, ຄັນປະເທດຫວຽດນາມເປັນອ້າຍນ້ອງກັບລາວ, ຣັດເຊຍກໍສ່ຳເປັນພໍ່ເປັນແມ່ພຸ້ນແຫຼະ ທ່ານຜູ້ຊົມ, ເຊິ່ງມີການຊ່ວຍເຫຼືອກັນມາຕັ້ງແຕ່ສະໄໝສົງຄາມໂລກຄັ້ງທີ 2. ຄັນບໍ່ມີຣັດເຊຍ, ເຮົາກໍຄົງບໍ່ມີ ສປປ ລາວ ໃນມື້ນີ້ເນາະ. ມີຣັດເຊຍເປັນຜູ້ເຕີມກຳລັງ, ເປັນຜູ້ຊ່ວຍເຫຼືອຝຶກຝົນຫຼໍ່ຫຼອມໃຫ້ກອງກຳລັງປະກອບອາວຸດຂອງປະເທດລາວຂອງພວກເຮົາ, ຈຶ່ງກໍ່ໃຫ້ເກີດມີຄວາມເຂັ້ມແຂງ ແລະ ຮ່ວມມືກັບປະເທດເພື່ອນມິດ, ປະເທດອ້າຍນ້ອງ, ນັ້ນກໍຄືຫວຽດນາມ, ຈຶ່ງເຮັດໃຫ້ປະເທດຊາດບ້ານເມືອງຂອງພວກເຮົາປົດປ່ອຍມາໄດ້ທຸກມື້ນີ້. ແຕ່ວ່າເຖິງຢ່າງໃດກໍຕາມ, ມາເຖິງປີ 2025 ນີ້, ໂລກມັນໄດ້ປ່ຽນໄປ. ຢູ່ທຸກມຸມໂລກກໍມີການຊິງດີຊິງເດັ່ນກັນເນາະ. ກ່ອນໝູ່ໝົດກໍຢູ່ທາງນີ້, ໃກ້ໆເຮົານີ້ກໍຄືທາງມຽນມາ. ສົງຄາມກາງເມືອງມຽນມານີ້ຕໍ່ສູ້ກັນມານີ້ບໍ່ຕ່ຳກວ່າ 4-5 ປີແລ້ວບໍ, ຍັງບໍ່ທັນຈົບລົງ. ແຍກໂຕກັນເປັນກຸ່ມນັ້ນກຸ່ມນີ້, ຕໍ່ສູ້ຫ້ຳຫັນກັນ. ຍັງໂຊກດີໜ້ອຍໜຶ່ງທີ່ກອງກຳລັງປະເທດມຽນມາ, ກອງທັບມຽນມາ ມີອາວຸດຍຸດໂທປະກອນຫຼາກຫຼາຍຊະນິດ, ຍົນຂັບໄລ່ກໍມີ ທຸກຊະນິດ, ໂດຣນບໍ່ວ່າກັນ. ແລະ ລ່າສຸດນີ້ເນາະ ຣັດເຊຍ ຢູເຄຣນ ແລະ ໃໝ່ນ້ອງໃໝ່ລ່າສຸດນີ້, ໂອ້ຍ ຢູເຄຣນກັບຣັດເຊຍກໍຊັດກັນເປັນວ່າເລ່ນ ເຂົ້າໄລຍະເວລາ 3 ປີແລ້ວ. ປາເລສໄຕນ໌ກັບອິດສະຣາເອວກໍເຊັ່ນດຽວກັນ, ປະເທດເພື່ອນບ້ານກັນ, ຢ່າສູ່ໄປຄິດວ່າມັນຈະບໍ່ມີໄພສົງຄາມມາຮຸກຮານກັນໃນອະນາຄົດນີ້, ຢ່າສູ່ໄປຄິດ, ມັນມີໃຫ້ເຫັນແລ້ວ, ມັນມີໃຫ້ເຫັນກັບຕາ. ເພາະສະນັ້ນ ໃນຖານະທີ່ເຮົາເປັນຄົນລາວຄົນໜຶ່ງນີ້ນະ, ເຮົາຕ້ອງພະຍາຍາມຜັກດັນເນາະ, ຝຶກຝົນຫຼໍ່ຫຼອມ, ຢ່າສູ່ໄປເຊື່ອປະເທດອ້ອມຂ້າງວ່າ ລາວພັດທະນາກອງທັບໄປເຮັດຫຍັງ? ພັດທະນາໄປສູ້ກັບໃຜ? ຢູ່ນີ້ມີແຕ່ປະເທດເພື່ອນບ້ານ ເພື່ອນມິດກັນ, ບໍ່ມີວ່າຊິເຮັດຫຍັງກັນ ວ່າຊັ້ນ. ຢ່າສູ່ໄປເຊື່ອປະເທດເພື່ອນບ້ານທີ່ເວົ້າແນວນັ້ນ. ເຂົາເວົ້າເພາະເຂົາບໍ່ຢາກໃຫ້ເຮົາເຕີບໂຕ, ເຂົາເວົ້າເພາະບໍ່ຢາກໃຫ້ເຮົາເຕີບໃຫຍ່. ຄັນເຕີບໃຫຍ່ເມື່ອໃດ ເຂົາຈະກິນເຮົາ, ມັນຍາກ. ທ່ານຜູ້ຊົມ FC ແຟນຄລັບ, ເຮົາຮ່ວມມືກັນໄວ້ໂລດ, ພັດທະນາໄປໄວ້ໂລດ, ກອງທັບບໍ່ເສຍຫາຍຫຍັງ, ພັດທະນາກັນໄວ້. ມັນເປັນຮົ້ວປ້ອງກັນຊາດ. ຢາກໃຫ້ທຸກຄົນໄປເບິ່ງຄລິບຄລິບນີ້, ວິນາທີຍົນທະຫານຂະໜາດໃຫຍ່ຂອງຣັດເຊຍແລ່ນດິ່ງລົງສະໜາມບິນວັດໄຕ ແລະ ກໍມີການປະຊຸມຮ່ວມກັນ. ໄປຊົມຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມກັນເລີຍ. ໂດຍອີງຕາມຄຳເຊີນຂອງສະຫາຍພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ສະຫາຍ ວາຊີລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ການຢ້ຽມຢາມຄັ້ງນີ້, ຄະນະຜູ້ແທນກະຊວງປ້ອງກັນປະເທດສະຫະພັນຣັດເຊຍໄດ້ເຂົ້າຮ່ວມພິທີໂຮມຊຸມນຸມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພາຍຫຼັງສຳເລັດການເຂົ້າຮ່ວມພິທີໂຮມຊຸມນຸມ, ກໍໄດ້ມີການປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍມີສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ແລະ ສະຫາຍ ວາຊີລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ. ໂອກາດນີ້ ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ກ່າວສະແດງຄວາມຂອບໃຈຕໍ່ສະຫາຍ ວາຊີລີ ໂອຊິບາໂກບ ພ້ອມດ້ວຍຄະນະ ທີ່ໃຫ້ກຽດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດ. ເຖິງແມ່ນວ່າສະຫາຍມີພາລະໜ້າທີ່ອັນໃຫຍ່ຫຼວງ ແລະ ມີເວລາຈຳກັດ, ແຕ່ກໍຍາດເວລາມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສະແດງເຖິງໄມຕີຈິດມິດຕະພາບອັນເປັນມູນເຊື້ອມາແຕ່ດົນນານ ລະຫວ່າງສອງຊາດສອງກອງທັບລາວ-ຣັດເຊຍ. ສະຫາຍໄດ້ຕີລາຄາສູງ ແລະ ມີຄວາມປີຕິຊົມຊື່ນທີ່ໄດ້ພົບປະກັບມິດສະຫາຍຣັດເຊຍອີກຄັ້ງໜຶ່ງໃນເທື່ອນີ້, ເຊິ່ງເປັນການເສີມຂະຫຍາຍການພົວພັນຮ່ວມມືກັນລະຫວ່າງສອງປະເທດຍິ່ງແໜ້ນແຟ້ນຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນສອງກະຊວງປ້ອງກັນປະເທດລາວ-ຣັດເຊຍ, ຣັດເຊຍ-ລາວ. ໃນກອງປະຊຸມທັງສອງຝ່າຍໄດ້ທົບທວນຄືນເຖິງຜົນສຳເລັດການຮ່ວມມືຂອງສອງກະຊວງປ້ອງກັນປະເທດລາວ-ຣັດເຊຍໃນໄລຍະຜ່ານມາ, ເຊິ່ງເຫັນວ່າໄດ້ຮັບຜົນສຳເລັດອັນຈົບງາມໃນຫຼາຍດ້ານ ເຊັ່ນ ການຊ່ວຍເຫຼືອກໍ່ສ້າງພະນັກງານ ແລະ ວິຊາການ, ການຮ່ວມມືດ້ານການເຕັກນິກການທະຫານ, ການຮ່ວມມືປະຕິບັດໜ້າທີ່ເກັບກູ້ລະເບີດເພື່ອມະນຸດສະທຳ ແລະ ການຮ່ວມມືໃນຂອບເຂດອາຊຽນ, ການຮ່ວມມືລະຫວ່າງສະຫະພັນຣັດເຊຍ ແລະ ປະຊາຄົມອາຊຽນ. ເນາະ ທ່ານຜູ້ຊົມ, ອັນນີ້ຄືພາບບັນຍາກາດ. ສະໄໝກ່ອນນີ້ເຮົາບໍ່ຄ່ອຍເຫັນດອກ ຍົນຂະໜາດໃຫຍ່ຂອງຣັດເຊຍນີ້ເນາະ ຈະມາແລ່ນຫຼິ້ນລົງບ້ານເຮົານີ້ບໍ່ຄ່ອຍມີ. ຕັ້ງແຕ່ເຮົາປົດປ່ອຍແລ້ວກະ ຕັ້ງແຕ່ສະຫະພາບໂຊວຽດລົ້ມສະຫຼາຍ ກະບໍ່ຄ່ອຍເຫັນຍົນຂະໜາດໃຫຍ່ຂອງຣັດເຊຍມາ, ແຕ່ວ່າຊ່ວງໄລຍະຫຼັງໆນີ້ ມີການຮ່ວມມືກັນລະຫວ່າງລາວ, ຣັດເຊຍ, ຈີນ ສ້າງສະໜາມບິນເນາະ, ສະໜາມບິນທາງທະຫານໃຫຍ່ທີ່ສຸດຢູ່ໃນລາວ ແລະ ເປັນແຫ່ງດຽວໃນລາວກໍວ່າໄດ້ ຢູ່ທີ່ຊຽງຂວາງ. ມີການຮ່ວມມືກັນຫຼາຍຊາດ ແລະ ກ່ອນໜ້າວັນຊາດເຮົາຈະເກີດຂຶ້ນ ກະຍົນລຳນີ້ກະເຫັນທ່ຽວໄປທ່ຽວມາລົງສະໜາມບິນທາງຝັ່ງລາວເຮົາຕະຫຼອດເວລາຢູ່ ແລະ ຄັ້ງລ່າສຸດນີ້ກະມາລົງເນາະ. ສິ່ງທີ່ທຸກຄົນຄາດເດົາເອົາໄວ້ ແລະ ກະຫວັງເອົາໄວ້ວ່າ ສິ່ງທີ່ມັນຈະມາພ້ອມກັບກຳລັງພົນທີ່ມາຢ້ຽມຢາມລາວເຮົາ ກະອາວຸດຍຸດໂທປະກອນຕ່າງໆນານາ, ຫຼາຍຄົນກະຄິດແນວນັ້ນ. ມັນກະອາດຈະມີແດ່ຫັ້ນແຫຼະ ເພາະຊ່ວງໄລຍະຫຼັງໆນີ້ເຮົາປັບປຸງກອງທັບເນາະ, ເພາະວ່າເຮົາໃຊ້ອາວຸດຍຸດໂທປະກອນຕັ້ງແຕ່ຕອນປົດປ່ອຍມາ ກະເປັນໄລຍະເວລາ 50 ປີແລ້ວ. ເພາະສະນັ້ນນະ ມັນເກົ່າແກ່ແລ້ວ, ບາງອັນກະໃຊ້ໄດ້, ບາງອັນກະຍັງໃຊ້ໄດ້, ແຕ່ຄຸນນະພາບມັນສູ້ປະເທດເພື່ອນມິດບໍ່ໄດ້ແລ້ວ. ເຮົາຈຳເປັນຕ້ອງໄດ້ຍົກລະດັບກອງທັບ, ເອົາຕົວເກົ່າທີ່ໃຊ້ບໍ່ໄດ້ອອກໄປ, ເອົາຕົວໃໝ່ເຂົ້າມາແທນ ແລະ ມັນທັນສະໄໝ, ເປັນຍຸກທີສີ່ ຍຸກທີຫ້າເຂົ້າມາແທນ, ເຮັດໃຫ້ກອງທັບຂອງພວກເຮົາກໍມີຄວາມເຂັ້ມແຂງ ແລະ ກໍຈະສາມາດໃຊ້ໂຕນີ້ນະໄປອີກປະມານ 20 30 ປີ. ແລ້ວເຮົາກໍຈະໄດ້ປ່ຽນອີກເປັນຊຸດ ເປັນຊຸດ ເປັນຊຸດໄປ, ເພາະປະເທດເຮົາບໍ່ສາມາດຜະລິດໄດ້, ຕ້ອງອາໄສປະເທດເພື່ອນມິດ. ຄັນເຮົາບໍ່ຈັບຮ່ວມມືກັບປະເທດເພື່ອນມິດ, ເຮົາກໍຈະໄດ້ຊື້ອາວຸດທີ່ແພງກວ່າເກົ່າ. ເພາະສະນັ້ນແລ້ວ ຈຶ່ງເກີດໃຫ້ມີການຮ່ວມມືລະຫວ່າງລາວ-ຣັດເຊຍທຸກມື້ນີ້ ຫຍັບກະຊັ້ນຊິດເຂົ້າກວ່າເກົ່າ, ໄປມາຫາສູ່ກັນແບບຄ້າຍໆຄືຂຶ້ນຫົວຄັນໄດຈົນເຫຼື້ອມພຸ້ນແຫຼະ. ສະໄໝກ່ອນນີ້ ໂອ້ຍ ດົນໆ 4-5 ປີ 10 ປີເຫັນມາເທື່ອໜຶ່ງ, ແຕ່ປັດຈຸບັນນີ້ ເດືອນສອງເດືອນມາ, ເດືອນສອງເດືອນມາ, ເດືອນສອງເດືອນມາ. ເພື່ອປ້ອງກັນຕົນເອງ, ເຮົາຕ້ອງສ້າງໃຫ້ເຮົາເຂັ້ມແຂງເອົາໄວ້. ໃຜຊິວ່າຫຍັງ, ພວກເຮົາບໍ່ຕ້ອງສົນໃຈ, ກົ້ມໜ້າຫຼັບຕາ, ບົ່ມເພາະກອງກຳລັງປະກອບອາວຸດທະຫານເຮົາໃຫ້ມັນເຂັ້ມແຂງ. ເກີດບັນຫາຫຍັງຂຶ້ນມາ, ເຮົາຈຶ່ງຈະຕອບໂຕ້ໄດ້ຢ່າງທັນການ ແລະ ມີປະສິດທິພາບ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ການຮ່ວມມືລາວ-ຣັດເຊຍຈະຍືນຍົງຕະຫຼອດໄປ, ສ້າງຄວາມເຂັ້ມແຂງໃຫ້ສອງພັກ, ສອງລັດ, ສອງກອງທັບ. ຝາກທຸກຄົນເອົາໄວ້ສ່ຳນີ້ກໍແລ້ວກັນເນາະ. ສະບາຍດີ.